ນີ້ເຮົາຈະໄປບໍລິຈາກເຄື່ອງຢູ່ໂຮງຮຽນ ມ.ຕົ້ນ ໂພນຫໍ ຢູ່ເມືອງໂພນໂຮງ ແຂວງວຽງຈັນ. Fighting flames of fire, hang on to burning wires. We don't care anymore. Are we fading lovers? We keep wasting colors. Maybe we should let this go. We've fallen apart, still we hold together. We've passed the end, still we chase forever. Guess this is all we know. This feeling's all we know. I'll ride my bike up to the road, down the streets, right through the city. I'll go everywhere you go, from Chicago to the coast. You tell me, hit this and let's go. Blow the smoke right through the window, 'cause this is all we know. ຕອນນີ້ເຮົາມາໃຫ້ອາຫານປາຢູ່ບ້ອງເຂື່ອນໄຟຟ້ານ້ຳງື່ມ 1 ເປັນເຂື່ອນແຫ່ງທຳອິດຂອງປະເທດລາວ ແລະ ເປັນເຂື່ອນທີ່ໃຫຍ່ທີ່ສຸດໃນປະເທດລາວ. Guess this is all we know. ເນາະ ຕອນນີ້ເຮົາກໍມາຮອດໂຮງຮຽນມັດທະຍົມ ມ.ຕົ້ນ ໂພນຫໍ ບ້ານໂພນຫໍ ເມືອງໂພນໂຮງເນາະ. ກໍບັນຍາກາດໃນການຕ້ອນຮັບກໍຄຶກຄັກເນາະ ເພາະວ່າມີນ້ອງໆນັກຮຽນ ຄູອາຈານເພິ່ນມາຖ້າຮັບ ແລະ ຕອນນີ້ເຮົາກໍໄດ້ໃຫ້ນ້ອງໆນັກຮຽນຈາກໂຮງຮຽນນິລະດາເນາະ ຈັບຄູ່ເອົານ້ອງໆໂຮງຮຽນ ມ.ຕົ້ນ ໂພນຫໍ ເພື່ອເປັນພາດເນີໃນການຫຼິ້ນເກມ ເຮັດກິດຈະກຳໃນຂອງເຮົາມື້ນີ້. I could never find the right way to tell you. Have you noticed I've been gone? 'Cause I left behind a home that you made, but I will carry it on. ຂໍສະແດງຄວາມຂອບອົກຂອບໃຈມາຍັງອາຈານວິໄສ ແສງມະນີເນາະ ແສງມະນີຈັນ ຫົວໜ້າກິດຈະກຳໂຮງຮຽນ ມສ ນິລະດາ ແລະ ທາງໂຮງຮຽນພວກເຮົາກະມີຂອງຂວັນເລັກໆນ້ອຍໆເນາະ ເປັນຕົ້ນວ່າຕິບເຂົ້າເນາະ ແລະກະໃບຍ້ອງຍໍຈາກທ່ານເຈົ້າເມືອງເນາະ ມາມອບໃຫ້ ຫວັງວ່າໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ທ້າຍນີ້ກໍຂໍໃສ່ພອນແກ່ອາຈານວິໄສ ພ້ອມດ້ວຍຄູອາຈານທັງໝົດທີ່ມາແຕ່ນະຄອນຫຼວງ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ ປະສົບຜົນສຳເລັດໜ້າທີ່ວຽກງານ. When I'm older, I'll be silent beside you, and the words won't be enough, and they won't need to know our names. ອາຈານຮູ້ສຶກຈັ່ງໃດເນາະມື້ນີ້? ກະມີຄວາມຮູ້ສຶກວ່າວຽກງານໃນມື້ນີ້ມັນສຳເລັດແບບມີຄວາມສຸກນະ. ມັນເປັນສິ່ງໜຶ່ງທີ່ເປັນຄວາມຕັ້ງໃຈຂອງພວກເຮົາເບິດທຸກຄົນ ທີ່ຈະມາແບ່ງປັນຄວາມສຸກເລັກໆນ້ອຍໆທີ່ພວກເຮົາມີຢູ່ເນາະ ເພື່ອມາແບ່ງໃຫ້ກັບນ້ອງໆທີ່ຢູ່ ມ.ຕົ້ນ ໂພນຫໍ ຢູ່ນີ້ເນາະ. ມັນຖືວ່າມັນເປັນສິ່ງເລັກໆນ້ອຍໆທີ່ນ້ອຍທີ່ສຸດທີ່ເຮົາແບ່ງອອກມາ ແຕ່ມັນເປັນສິ່ງທີ່ຍິ່ງໃຫຍ່ສຳລັບທີ່ເຂົາເຈົ້າຢູ່ແຫ່ງນີ້ນະ. ອາຈານຮູ້ສຶກຈັ່ງໃດກັບມື້ນີ້ທີ່ໂຮງຮຽນພວກເຮົາໄດ້ມາ? ຢ່າງກ່ອນອື່ນກໍຂໍສະແດງຄວາມຮັກແພງເນາະ ນຳໂຮງຮຽນ ມຊ ວິທະຍາ ໄດ້ມາຈາກນະຄອນຫຼວງວຽງຈັນເນາະ ທີ່ໄດ້ມາຢ້ຽມຢາມຢູ່ໃນໂຮງຮຽນຂອງພວກເຮົາ. ພວກເຮົາພ້ອມແລ້ວເປັນຄູອາຈານ ແລ້ວກະນ້ອງນັກຮຽນທັງໝົດນີ້ນະ ຮູ້ສຶກພາກພູມໃຈ ດີໃຈຫຼາຍທີ່ສຸດເນາະ ຫາອັນປຽບບໍ່ປານວ່າຊັ້ນຊະເນາະ. ຈັ່ງຊັ້ນຂໍໃຫ້ໂອກາດໜ້າເນາະ ໃຫ້ມາຢ້ຽມມາຢາມອີກເທື່ອໜຶ່ງ. ໂດຍ ທາງພີ້ຍິນດີ ແລະ ຕ້ອນຮັບສະເໝີເນາະ. ໂດຍ ຂໍຂອບໃຈ ທຸກຄົນເນາະ. ອາຈານສາຍຝົນຮູ້ສຶກຈັ່ງໃດກັບງານໃນມື້ນີ້ ອາຈານທີ່ໄດ້ໄປບໍລິຈາກໃຫ້ນ້ອງໆ? ກັບງານໃນມື້ນີ້ເນາະ ເຖິງວ່າຊິຮ້ອນ ເຖິງວ່າຊິເມື່ອຍ ແຕ່ກະພູມໃຈ ເພາະວ່ານ້ອງໆ ແລະ ຄູອາຈານທາງໂຮງຮຽນເພິ່ນຕ້ອນຮັບເປັນຢ່າງດີເນາະ. ເຖິງວ່າຈະເປັນນ້ຳໃຈເລັກໆນ້ອຍໆ ແຕ່ວ່າມັນກໍເປັນປະໂຫຍດສຳລັບນັກຮຽນເຂດນອກເນາະ. ຮູ້ສຶກຈັ່ງໃດເນາະ ກັບມື້ນີ້ທີ່ໄດ້ໄປບໍລິຈາກເຄື່ອງໃຫ້ນ້ອງໆທຸກຄົນ? ກະມື້ນີ້ຮູ້ສຶກດີໃຈທີ່ໄດ້ມາ ແລ້ວກະນ້ອງໆຢູ່ໃນໂຮງຮຽນໂພນຫໍກະໜ້າຮັກທຸກຄົນເລີຍ. ອໍ ຊັ້ນດີໃຈຫຼາຍແມ່ນບໍ່? ແມ່ນ ດີໃຈຫຼາຍ. ໂດຍ ຂອບໃຈຫຼາຍໆ ທີ່ໄດ້ມີໂອກາດມາ. ໂດຍ ຂອບໃຈຫຼາຍໆ. ເຈົ້າຮູ້ສຶກຈັ່ງໃດເນາະ ເວລາທີ່ໄດ້ມາບໍລິຈາກເຄື່ອງໃຫ້ນ້ອງໆໂຮງຮຽນໂພນຫໍ? ມື້ນີ້ກະໄດ້ມີໂອກາດມານຳທາງໂຮງຮຽນວິທະຍາ ເພິ່ນໄດ້ພາມາ.